ອັນນີ້ແຫຼະເນາະພີ່ນ້ອງ ຢາກເບິ່ງຄົນມາເບິ່ງຕອນນີ້ແຫຼະເນາະພີ່ນ້ອງເນາະ. ແຕ່ກ່ອນຄືຕອນທີ່ເຮົາບໍ່ມີຫຍັງນີ້ ຄົນຈະບໍ່ນັບໜ້າຖືຕາ ແຕ່ພໍຈະເຮົາມີບ່ອນຢູ່ບ່ອນເຊົາ. ແມ່ນ. ແຕ່ວ່າໜ້າຕາ ພີ່ນ້ອງແມ່ນບໍ່ໄຫວ. ແມ່ນ. ຖ້າເຮົາມີຜູ້ໃດກໍຢາກເອີ້ນພີ່ເອີ້ນນ້ອງເນາະ. ຄັນເຮົາບໍ່ມີນີ້ ແຕ່ຍ່າງກາຍເຂົາຮອດບໍ່ປາກນຳ. ແມ່ນ. ເຂົາບໍ່ເວົ້ານຳຊ້ຳ. ຂະໜາດພີ່ນ້ອງເອງ 3 ປີເປັນຜູ້ອື່ນຜູ້ກາຍ. ນັ້ນແຫຼະ. ພີ່ນ້ອງບໍ່ວ່າອີ່ຫຼີ. ແມ່ນແຫຼະ. ພໍອັນບູຮານເພິ່ນຈຶ່ງວ່າ ທຸກເພິ່ນບໍ່ວ່າດີ ມີເພິ່ນຈຶ່ງວ່າພີ່ນ້ອງເນາະ. ແມ່ນໆ. ແມ່ນແຫຼະ. ລຸງປ້າຈຶ່ງວ່າຫຼານກໍມີ. ແມ່ນໆ. ຜູ້ນັ້ນກໍຫຼານຂ້ອຍ ຜູ້ນີ້ກໍຫຼານຂ້ອຍ. ຖືກ. ຄັນບໍ່ມີນີ້ ໂອ້ຍ ຍ່າງກາຍ ຖືກຕ້ອງຢູ່. ຫຼານກໍບໍ່ຈັກ ໄກ ຢ້ານຫຼານຮ້ອງໃສ່. ຫຼານກໍບໍ່ຮູ້ແລ້ວ ບໍ່ຮູ້ຈັກແລ້ວ. ແຕ່ກ່ອນຈະມີໃຜມາເນາະ ສາຍຝົນເຮືອນນີ້ເນາະ. ໂດຍ. ຄຸມື້ນີ້ມີຄົນມາຫຼາຍບໍ່? ໂດຍ. ມື້ນີ້ມີແຕ່ຜູ້ນັ້ນມາ ຜູ້ນີ້ມາ. ໂດຍ. ຄົນໃດຊ່ອຍດອງມື້ແລງນີ້. ຄົນໃດຊ່ອຍດອງມື້ແລງເນາະ. ຂອບໃຈທັງຫຼາຍ. ໂດຍ. ມີແຮງ ລ່ຳລວຍ ໃຫ້ຜູ້ໄປຊ່ອຍດອງກ່ອນ ຈັກ 10 ຈັກ 20 ພີ່ນ້ອງ. ແມ່ນແຫຼະ ທາງເຮົາກໍໃຫ້ໄດ້ຊ່ຳທີ່ໃຫ້ເນາະພີ່ນ້ອງ. ແມ່ນ. ໃຫ້ຫຼາຍກວ່າແຮງກໍບໍ່ມີຄືກັນ. ແມ່ນ. ແຕ່ບໍ່ມີຫຍັງກໍຍັງຮັກແພງກັນຢູ່ດອກ. ແມ່ນໆ. ຄັນມາ ເອົາໃຫ້ພໍ່ຕູ້ໄວ້ຊ່ອຍດອງ 20 ພັນ ພໍ່ຕູ້. ໂດຍ. ໂດຍ. ລູກກໍມີບໍ່ຫຼາຍ ໃຫ້ພໍ່ຕູ້ ບໍ່ມີກໍບໍ່ໃຫ້ ບໍ່ເປັນຫຍັງດອກ. ໂດຍ. ໃສ່ພົ້ນເອົາຢູ່ທີ່ເຊີນເຂົາແນ່. ໂອ້ ໃຫ້ເພິ່ນຊິບໍ່ເຊີນແລ້ວບາດນີ້. ໂອ້ຍ ແຕ່ເກົ່າຄືວ່າ ແຕ່ເກົ່າຄືບໍ່ມີໜ້າມີຕາເນາະ ສາຍຝົນ. ໂອ້ ຂອບໃຈຫຼາຍໆເດີ. ອ້າວ ໂອ້ ລະວັງໃຫ້ລົມ ລົມແຮງເດ້. ມາຫາພໍ່ເພິ່ນ ມັນຊິແລ່ນມາພີ້ແລ້ວເນາະ. ເອີຍ ມັນຢາກແລ່ນໄປຫາສັນຍານຕົ້ນໝາກດັງ ຕົ້ນກະເດົາພຸ້ນບໍ່? ແມ່ນແຫຼະ ບ່ອນລົງສັນຍານບໍ່ແອນໄດ້ນະ. ແລ້ວຄືຂາຍກັນ ລົງເທິງເລີຍ ໄດ້ເຊີຍເນາະ. ມີໝ່ອງດຽວນັ້ນ. ເຂົາຕອກເອົາໄວ້ນ້ຳ ກວດນ້ຳນີ້ແຫຼະ ເຂົາຕັດໆ ແລ້ວຄືຕອກໄວ້ ສົບໄວ້ຂ້າງນັ້ນ ແລ້ວລົມແຮງຊ່ຳໃດກໍບໍ່ຕົກ. ມີໃຜຂຶ້ນຫັ້ນ? ບ່າວພອນກໍຂຶ້ນ. ບ່າວພອນກໍຂຶ້ນເທິງພຸ້ນ. ໂດຍ. ຂຶ້ນໄດ້ເຊີຍບໍ່ ບ່າວພອນ? ໄດ້. ໂຕໃຫຍ່ໆນະ. ໄດ້. ໄດ້ແລ້ວ ເພາະວ່າບ່າວແອນເຮັດອັນ ເຮັດບັນໄດຂຶ້ນ ຂຶ້ນເດ້. ແມ່ນແລ້ວ ມີອັນກາຍຂຶ້ນ. ດຽວວ່າປີນເລີຍນະ. ບໍ່ຮູ້ຈັກວ່າ ຊັກຕົກ ຊັກວ່າ ເອົາຂຶ້ນມາວ່າຊິຍິງ ຄົນວ່າ ບໍ່ຮູ້ວ່າ ເອົາຫວານນົກວ່າ ເອົາຂຶ້ນຍິງ. ບ່າວພອນໃນຕຸ້ຍກໍຂຶ້ນໄດ້ເນາະ. ເກັ່ງອີ່ຫຼີບ່າວພອນເນາະ. ຂຶ້ນຕົ້ນກະເດົາພຸ້ນພີ່ນ້ອງເອີຍ ຂຶ້ນໄປລົງຄລິບ. ບໍ່ທຳມະດາເດ້. ລຳບາກຊະໄດ້ບ່ອນຊິລົງຄລິບເນາະ ສາຍຝົນ ບໍ່ແມ່ນຊິໄດ້ງ່າຍໆເດ້. ໂດຍ. ຢູ່ພຸ້ນບໍ່ມີເດ້ຢູ່ພຸ້ນ. ເພື່ອຈະໃຫ້ FC ເບິ່ງຄລິບໜຶ່ງ ໂອ້ຍ ປີນຕົ້ນໄມ້ ປີນຕົ້ນໄມ້. ປີນຕົ້ນໄມ້ພຸ້ນແຫຼະ 10 ກວ່າແມັດພຸ້ນເນາະ. ໂດຍ. ໂດຍ. ບໍ່ແມ່ນຕ່ຳໃດ. ແມ່ນຕ່ຳ 10 ກວ່າແມັດພຸ້ນແຫຼະ. ບໍ່ບັກແລ້ວ ເອົາໄວ້ໃຫ້ພວກລູກຂຶ້ນ. ບັກເຮັດຫຍັງ ເຂົາວ່າຊິເຮັດເຮືອນທາງຢູ່ເທິງນະເນາະ ບ່າວແອນ ເຮັດເຮືອນນ້ອຍໆຫັ້ນນະ. ກະຕ໊ອບນ້ອຍເນາະ. ເພາະວ່າຊິເຈົ້າໄດ້ລົງຄລິບລົງຫຍັງຫັ້ນນະ ເຮັດເອົາໄວ້ເຮືອນນ້ອຍໆ. ບ້ານເຮົາກໍມີເດ້ ເຮັດເຮືອນຢູ່ຕົ້ນຂາມເນາະ ກະຕ໊ອບນ້ອຍ. ເອີເລີຍ ມັນມີສັນຍານ. ໂອ້ ໄປເຮັດສັນຍານ ນອນກໍໄດ້ເດ້ ນອນຫັ້ນກໍໄດ້. ໂອ້ຍ ບໍ່ໃຫ້ມີສັນຍານນີ້ ກໍນອນໄດ້ເຊີຍ. ມານີ້ບໍ່ແອນບໍ່ນອນດອກນີ້ ອັນນີ້ຄືນອນພຸ້ນແລ້ວປານນີ້. ບໍ່ມີສັນຍານບໍ່? ມີສັນຍານຢູ່ແຫຼະ. ຂ້ອຍເຫັນເຂົາເຈົ້າເຮັດນຳບ້ານນະ ບໍ່ແອນ ມຸງຫຼັງຮຽບຮ້ອຍ ອັດປະຕູ ໃສ່ປະຕູຮຽບຮ້ອຍ ນອນກໍໄດ້ ນອນໄດ້ຢູ່ສາມຄົນ. ເຂົາເວົ້າກັບບ່າວແຊະ ອັນບ່າວອັນນັ້ນ ມັນຕົວວ່າເຂົາຢ່າຂຶ້ນໃນຕົວແຍ່ ເອົາຄືໄຂ່ມົດແດງເດ້ ເຂົາເວົ້າແຊນ. ແຕ່ວ່າພະເຈົ້າຄົນບໍ່ເຄີຍຂຶ້ນກໍໄມ້ ເຂົາຫົວມັນນະ ຢອກກັນ. ຄືແລ້ວວ່າໃສ່ແຍ່ງເລີຍ ເສຍໄປໃຊ້ໄມ້ຫັ້ນ ຖືແຍ່ງພ້ອມໄປແຍ່ງມົດແດງ ບໍ່ລົງຄລິບວ່າ ລົງຄລິບຢູ່ໃສ່ໃນແຍ່ງເນາະ ແລ້ວກໍເອົາໄມ້ແຍ່ງຂຶ້ນ ຫຼຸດລົງ ຢ້ານຕົກ ຢ້ານໂທລະສັບຕົກເນາະ. ສະຫຼຸບແລ້ວບ່າວເບີຍຄືຊິບໍ່ໄດ້ມາຢູ່ພີ້ແຫຼະເນາະ ພໍ່ຕູ້. ໂດຍ ໂດຍ ບໍ່ໄດ້ມາຫຍັງແລ້ວ ເພິ່ນຢູ່ພຸ້ນແຫຼະ. ເພິ່ນໃຫ້ຢູ່ ແຕ່ວ່າຊາວບ້ານຊາວເມືອງເພິ່ນບໍ່ເຫັນດີ. ແຕ່ນ້ອງອາເບີຍກໍ ຖ້າປະຊາຊົນບໍ່ເຫັນດີກໍ ພໍ່ບ້ານກໍຮັບເອົາໄວ້ບໍ່ໄດ້ຄືກັນຫັ້ນນະ. ມານັ້ນເດ້ ບັດຢາກມາ ໃຈຈະຂາດ ຢາກມາຫາພໍ່. ບັດພໍ່ສາວສອນໄປໄດ້ແລ້ວກໍນະ ບັດເມືອບໍ່ ຄວາມໜຶ່ງກໍບໍ່ຂໍບັດພໍ່ຊ້ຳ. ເມືອເລີຍ ປາຮອດຜ້າເລີຍນະ. ຜ້າເລີຍ ໝວກນີ້ ໝວກເພິ່ນເລີຍ. ໝວກວ່າແອນຊື້ໃຫ້ເພິ່ນມື້ນັ້ນເນາະ ພີ່ນ້ອງ. ປາຮອດໝວກບາດນີ້ເນາະ. ບັດເມືອແລ້ວເມືອເລີຍ ຮອດບໍ່ບອກຊ້ຳ ບໍ່ບອກຊ້ຳ. ຢ້ານພໍ່ຕູ້ບໍ່ໃຫ້ເມືອບໍ່ ຈຶ່ງບໍ່ບອກ. ເພາະວ່າຫຼາຍໆຄົນກໍຢາກໃຫ້ມາຢູ່ໃກ້ພໍ່ຕູ້ວ່າ. ໜຶ່ງມາກໍແບບວ່າຢາກຊື້ດິນຕໍ່ພໍ່ຕູ້ນີ້ນະ ຫຼາຍໆຄົນກໍ ແມ່ນ ນຳໄວ້ປະຊາຊົນ ໄດ້ຢູ່ແລ້ວວ່າໃຫ້ໄປກູ້ສາຍຝົນນີ້. ບັດເມືອຄວາມໜຶ່ງກໍບໍ່ບອກໃຫ້ສາຍຝົນ. ເຈົ້າບໍ່ໄດ້ເມືອວ່ານີ້ໄດ ແລ້ວ ຄັນແມ່ນ້ອງມາຢູ່ພີ້ພໍ່ຕູ້ນີ້ ຈະໃຫ້ເປັນລູກບຸນທຳເນາະ. ໂດຍ. ເປັນຄູ່ກັນກັບບ່າວສາຍພົນ. ແມ່ນ. ພວກລູກພວກເຕົ້າມາໝູ່ສູ່ຄົນເຮົານີ້ແຫຼະ ມາຜູກແຂນເອົາ ວ່ານະ. ໂອ້ ວ່າຢູ່ຕອກອັນນັ້ນ ໂອ້ຍ ວ່າຂ້ອຍບໍ່ຢູ່ແລ້ວ ຄິດຮອດພໍ່ຄິດຮອດແມ່ ຄັນມາພີ້ລະຄິດຮອດພໍ່ຄິດຮອດແມ່ ແຫຼະ ຕ່າງເລີຍວ່າ. ຄັນເພິ່ນວ່າ ອັນເຫດຜົນທີ່ເພິ່ນປົບຫັ້ນ ຍ້ອນພໍ່ ເພິ່ນວ່າພໍ່ຊວນພາໄປ ອີ່ຫຼີບໍ່? ໃຈແລ້ວເພິ່ນວ່າ ໃຈ ຂ້ອຍກໍບໍ່ ເຮົາກໍບໍ່ຮູ້ຄືກັນ ເຮົາກໍບໍ່ຮູ້ເນາະ ວ່າເປັນແນວໃດເນາະ. ໃຈຂອງໃຜຂອງມັນ ໃຈເພິ່ນຈັກຊິຄິດແນວນັ້ນຫຼືບໍ່ຫັ້ນນະເນາະ. ໃຜຂອງມັນ ເຮົາກໍບໍ່ຮູ້ຈັກ ແຕ່ວ່າກະໂຕໃຜກະໂຕມັນ ເຮົາກໍບໍ່ໝັ້ນໃຈແດ່ເນາະ. ແມ່ນໆ ຄັນເຮົາຈະເວົ້າໄປຫຼາຍກໍຄືຫຼາຍເນາະ ສາຍຝົນ. ແມ່ນ. ອັນນີ້ກໍຫຼາຍ ກໍພວກອັນເຮັດສ້າງນີ້ແຫຼະເຫັນ ລາວເວົ້າວ່າ ແບບວ່າຢູ່ບ້ານເກົ່ານີ້ຢູ່ບໍ່ຢາກເຫິງນະ ຈັ່ງນັ້ນມັນໃຫ້ໄປພຸ້ນໄປພີ້ ລາວວ່າ. ໄປເລີຍ. ແບບຍ້າຍໄປເລື້ອຍ ໆ ໂດຍ. ເອົາໄປມາໂດຍສະເພົາຕອກເລື່ອງເອົາຊື່ເນາະ. ແມ່ນ. ໄປຕອກເລື່ອງຍ້າຍເລີຍ. ຢາກໄປນະຫັ້ນລະ ຢູ່ໜ້ອຍໜຶ່ງນະ ຢາກໄປອີກ ລາວວ່າ. ມານອນຢູ່ພີ້ຄືວ່າ ເອົາແຫຼະ ໄປບໍ່ໄດ້ ໄດ້ຂຶ້ນນອນແນ່ຈ້ະ ຈະໄປແລ້ວ ລາວກໍຈະຜູກເອົາໄວ້ແລ້ວວ່າ. ຜູກໄວ້ໄດ້ເນາະ. ໂດຍ. ວ່າຄົນຫຼາຍໆມາຢູ່ປຸບ ເພາະວ່າປຸບຍັງເຂົ້າມາຊ່ວຍເຈົ້າເລີຍນ້ອງເອີຍ. ຂ້ອຍບອກ ມັນແຮງມີໝູ່ຫຼາຍແຮງ. ມື້ນັ້ນລາວມາ ຂ້ອຍສັ່ງສອນໄວ້ລາວວ່າ ຖ້າເຈົ້າເຫັນຄົນມາກໍເຈົ້າຢ່າປົບເດີ ຂ້ອຍວ່າ ເຂົາມາຊ່ວຍເຈົ້າໃຫ້ເຈົ້າໄດ້ຫັ້ນນະ ໃຫ້ຄືບ້ານຄືເມືອງຄືກັນ ຂ້ອຍວ່າ. ຊິໄປປົບເຮັດຫຍັງເຂົາ ບໍ່ແມ່ນເຂົາຊິໄປຈັບເຈົ້າ. ແມ່ນແຫຼະ. ໃຜຊິຈັບເຈົ້າ ຕົວວ່າ ເພື່ອນຊິໄປຊ່ວຍເຈົ້າໃຫ້ໄດ້ເຮືອນໄດ້ຊານຄືບ້ານຄືເມືອງ ວ່າເຈົ້າໄປຫາ ເພິ່ນໃຫ້ມາໃຫ້ສະໜັບສະໜູນໃຫ້ເຈົ້າມີຢູ່ມີກິນ ແລ້ວເຈົ້າຍັງຊິປົບໄປຫັ້ນໄປນີ້. ແມ່ນ ໆ ເຈົ້າ ມັນໃກ້ປະຕູນີ້ ເຈົ້າຟັງຫຼືເຈົ້າບໍ່ຟັງກໍແລ້ວ ປະຕູບອກສອນເອົາເນາະ ປະຕູ ເທື່ອດຽວນີ້ແຫຼະ ເຂົາວ່າ. ລູກຊາຍຂ້ອຍນີ້ ຂ້ອຍສອນຫຍັງລະ. ແຕ່ກ່ອນສາຍຝົນເຮັດພຽງຊິເປັນເນາະ ເອົາມາຕຳບັກຫຸ່ງກໍບໍ່ເປັນ. ຕຳບັກຫຸ່ງກໍບໍ່ເປັນ ວັນນີ້ເປັນເບິດແລ້ວເດ້ ເຮັດຫຍັງກໍໄດ້. ຈັກຊ່ຳໃດແລ້ວ ບ່າວສາຍ ອັນນ້ອງສາຍຝົນ ຄັນໜຶ້ງເຂົ້າກໍຍັງເອົາຕົວນັ້ນລົງທາງລຸ່ມ. ແຕ່ດຽວຂຶ້ນເທິງ. ແມ່ນ ອັນນັ້ນມື້ນັ້ນລືມເດ້ ມື້ນັ້ນເຂົາໄປທວງ ເອົາລະ ວ່ານັ້ນລະ ວ່າອັນນັ້ນໄປສຽບເອົາລົງເທິງໝໍ້ກົ້ນ ໝໍ້ໜຶ້ງ ແຕ່ຈິງກໍເຂົາຊິດັກເອົາຂຶ້ນຈັ່ງຊີ້ເນາະ. ແມ່ນ. ແມ່ນ ແຕ່ເຂົາເອົາຂຶ້ນເທິງ. ແມ່ນ ອັນນີ້ວ່າປິ່ນຊັກເອົາເທິງລົງແບບນີ້ນະ ເຈົ້າຂອງນະຍອມຮັບຕົວພາບຂອງເອງເລີຍວ່າລືມເນາະ ບໍ່ຮູ້ ບໍ່ເຄີຍໄດ້ແບບນັ້ນຫັ້ນນະ. ມີແຕ່ ໂອ້ ມີແຕ່ ແຕ່ເກົ່າກໍມີແຕ່ເອົາ ໃສ່ຫວດເອົາເນາະ ໃສ່ຫວດເອົາ ແບບວ່າ ມັນບໍ່ມີກະຕຸ ບາງທີກໍແຍງ ຄືຂ້ອຍເຫັນນະ. ແມ່ນ. ຄືນັ້ນໄດ້ ພໍ່ຊື້ມາຊະ ມັນໄປຊິດ ຊິດໄປຊິດມາປຸ ຊິດໄປຊິດມາ ໄປຕົກໃນຂີ້ດິນຈຶ້ມ ກິນບໍ່ໄດ້ ໄດ້ມາໃໝ່ອີກ. ຊິດໄປຊິດມາໂລດ ປຸດ ມັນໂດດອອກ. ໂດຍ ເພາະວ່າ ໂອ້ຍເນາະ ຢາກຊິກຄືເກົ່າຫັ້ນ ແທ້ຈິງເນາະ ເຂົາກໍເນັ້ນໃສ່ອັນນັ້ນຄັກແນ່ເນາະ ບັດເຈົ້າຂອງວ່າ ມັນແຍງ ໄປສະຫຼັດເອົາຂຶ້ນແບບນີ້ ປຶດໆແລ້ວ ຊິດປຶດໆ ບາດໜຶ່ງບາດສອງຕົກປູໂລດ. ແມ່ນ. ໂອ້ຍ ໃກ້ຊິໄດ້ກິນແລ້ວ ບັດມັນມາໃໝ່ ແຮ່ງກໍບໍ່ໄດ້ກິນຊ້ຳວ່າ ຟາດເອົາກາງ ຢາກກິນເຂົ້າ ຟາດຢາກຜິດກັນຢູ່ ຫິວເຂົ້າ ສອງພໍ່ລູກ ເອົາມາຕີກັນຍ້ອນເດ້ເນາະ. ໂດຍ ແນວຄົນຫິວເຂົ້າເນາະ ໃກ້ຊິໄດ້ກິນແລ້ວເນາະ. ບັດມາໃຫ້ຕົກຂີ້ດິນ ໃກ້ປາກແລ້ວຍັງໃຫ້ວິດເຊີຍວ່າ ເພາະວ່າຂ້ອຍເຮັດຊັ້ນເດີ ເພາະວ່າຄັນບໍ່ເປັນແລ້ວ ພໍ່ຊິສະລິດໃຫ້ ເພື່ອມາບໍ່ໄດ້ຄົມຢູ່ໃນຊັ້ນລະ ມາແລ້ວສະລິດມັນບໍ່ອອກເດ້ບັດນີ້ເນາະ. ປຶດບາດສອງແຮງໆ ບາດນີ້ ປຸ ຕາຍວ່າ ບໍ່ໄດ້ກິນເຂົ້າ ມັນກໍບໍ່ແຕກ ແຕກໂຄບເລີຍວ່າຕົກ ມີແຕ່ໃຫ້ໝາໃຫ້ໝູແຫຼະ ຈານໃຫ້ໝູໝາກິນ. ເຮັດຫຍັງບໍ່ໄດ້ຫຍັງ ມັນຕົກແຫຼະ ຕົກ ຖິ້ມຊະ. ອັນນີ້ກໍພໍ່ສອນໃຫ້ກັບເບົາອັນນັ້ນແຫຼະ ກໍເບົາຫຼາຍໆຄົນນະບອກເພິ່ນ. ເຮົາກໍຄ່ອຍຮຽນຄ່ອຍເຮັດ. ແມ່ນ. ເບິ່ງໝູ່ໄປນຳ ແນວໃດເຮົາບໍ່ເປັນກໍຖາມເພິ່ນໄປນຳ ມັນກໍເປັນຂອງມັນແຫຼະ. ແມ່ນ. ບໍ່ມີໃຜດອກຊິເປັນ. ແມ່ນ. ເຮົາກໍເຮັດ ຄ່ອຍເຮັດຄ່ອຍໄປ ຕ້ອງມີບັນຜິດບັນຖືກຫັ້ນແຫຼະເນາະ. ເຮົາບໍ່ເຄີຍເຮັດ ຕົວໃດເຮົາບໍ່ເປັນເຮົາກໍຖາມເພິ່ນ ເຮົາຢ້ານມັນຜິດຫັ້ນນະ. ແມ່ນ. ກ່ອນເຮົາຊິເປັນກະ ໃຜຊິເປັນມາແຕ່ເກີດເນາະ ກໍຕ້ອງ ໂອ້ຍ ເວົ້າຄືກັນຫັ້ນແຫຼະ. ວ່າຫັ້ນແຫຼະ. ຫຼາຍໆຄົນກໍຢາກໃຫ້ພວກເຮົານີ້ລວມຕົວກັນ ເລື່ອງນ້ອງອາເບີຍວ່າ ເວົ້າກັນກັບນາຍບ້ານ ເພິ່ນວ່າ ກັນເວົ້າກັນໄດ້ເນາະ ພໍ່ຕູ້ເພິ່ນບໍ່ຮັບເດ້ເນາະ. ແມ່ນ. ຈັກແລ້ວ ຢ້ານວ່າຊຸເຈົ້າເວົ້າໄດ້ ຄືຊຸຂ້ອຍນີ້ ຢ່າລະ ຢ່າລະ ຍັງຈະວ່າຢາກ ກະເທິນວ່າເພິ່ນວ່າແນວນັ້ນ ບໍ່ຢາກ ມາພີ້ກະບໍ່ຢູ່ແຫຼະ ບໍ່ຢາກລົບກວນເພິ່ນຫຼາຍຄັ້ງນະ. ໃນເມື່ອເພິ່ນຕັດສິນໃຈຢູ່ພຸ້ນກໍຢູ່ເນາະ. ໂດຍ ຢູ່ ຈັ່ງວ່າຖາມແລ້ວຖາມອີກ ນາຍບ້ານຊິວ່າ ນາຍບ້ານເວົ້າອີກເນາະ. ໂດຍ. ບໍ່ວ່າທັງຫຼາຍໆຄົນກໍແນະນຳໃຫ້ມາພີ້ ໜຶ່ງມາການໄປການມາສະດວກຂອງອັນຜູ້ທີ່ເຂົ້າໄປຊ່ວຍນີ້ແຫຼະ. ພໍ່ກໍດີໃຈແຫຼະ ຄິດວ່າມັນຊິມາຢູ່ລະ. ແຕ່ເກົ່າກໍດີໃຈແລ້ວ ຄິດວ່າຊິໄດ້ຢູ່ພີ້ນະ ແຕ່ເຂົາລວມກັນແລ້ວ ເຂົາວ່າບໍ່ຮັບແລ້ວ ກໍແລ້ວນະ ແລ້ວໄປ. ທາງມັນເອງກໍບໍ່ຢູ່ ແຕ່ຖາມເພິ່ນເອງກໍເພິ່ນວ່າບໍ່ຢູ່ຫັ້ນນະ ເພິ່ນຕັດສິນໃຈເອງແລ້ວມື້ນັ້ນວ່າ ບໍ່ຢູ່ເນາະ ແນວໃດກໍຊິຢູ່ຕາມເຮືອນເອງເຂດນັ້ນແຫຼະວ່າ ຕາມໂຮມໝາກມ່ວງ ຕາມແຄມໄຮ່ນາຫັ້ນແຫຼະວ່າ ໃຫ້ເຂົາປູກໃຫ້ກະທ່ອບນ້ອຍຫັ້ນນະ. ປູກຢູ່ຫັ້ນເນາະ. ໂດຍ ນ້ຳໃຫ້ພ້ອມນັ້ນ ປະກັງຕົວໜຶ່ງ. ຢ້ານປູກໃຫ້ກໍຢ້ານລາວບໍ່ຢາກຢູ່ ຈັ່ງວ່າ ລາວໄປຢູ່ແບບໄປ ກໍຍັງວ່າບໍ່ໄດ້ອັນນີ້ເນາະ ຄືເວົ້ານີ້ເນາະ. ແຕ່ວ່າ ຈິດໃຈຂອງລາວຈັກເປັນແນວໃດກໍບໍ່ຈັກຮູ້. ຄືເພິ່ນປູກນີ້ ເພິ່ນຊື້ດິນແລ້ວບໍ່ຈັ່ງປູກ ຫຼືວ່າຈັ່ງໃດ? ຄັນບໍ່ຊື້ດິນເພິ່ນຢາກໃຫ້ປູກບໍ່? ກໍໃຫ້ຢູ່ຢູ່ດອກເນາະ ເພາະວ່າ ຢູ່ຊົ່ວຄາວ ລາວກໍໄປຢູ່ຫັ້ນເດ້. ຢູ່ຊົ່ວຄາວກໍຕ້ອງໄດ້ຮັບອະນຸຍາດຈາກເຈົ້າຂອງດິນ. ແມ່ນ ຕ້ອງອະນຸຍາດເຈົ້າຂອງດິນ. ແມ່ນ. ຄັນບໍ່ໄດ້ຮັບອະນຸຍາດ ຂະໜາດຊຸຂ້ອຍແຕ່ເກົ່າກໍຍັງອະນຸຍາດເພິ່ນໄດ້ນັ້ນນີ້. ຜິດເພິ່ນໄດ໋. ຂໍຢູ່ນຳເພິ່ນເນາະ. ໂດຍ ຂໍຢູ່ນຳເພິ່ນ. ຂໍວ່າຫັ້ນກໍເພິ່ນໃຫ້ຢູ່ວ່າຫັ້ນ. ຂໍຢູ່ຊົ່ວຄາວເນາະ ສ່ຳໄປມາຫາໄດ້ ມີໄມ້ມີມື. ບັດນີ້ເປັນຂອງເຮົາເອງແລ້ວ ສະບາຍເນາະ. ຖ້າເປັນດິນເປັນດອນເຮົາເອງກໍມັນຊິສະດວກສະບາຍໄປມານາເນາະ. ແມ່ນ ສະບາຍ. ເພິ່ນກໍຊິຊື້ໃຫ້ດອກ ແຕ່ວ່າດີທຳດີ. ຜູ້ໃຫຍ່ໃຈດີເພິ່ນກໍຄິດເຫັນຢູ່ເນາະ ເຮົາບໍ່ມີ. ເພິ່ນກໍເບິ່ງຢູ່. ໄດ້ຍິນຂ່າວວ່າລົດເດ້ ຜູ້ຊ່ວຍໂທລະສັບແຫຼະ. ລົດຖີບໄດ້ ກໍຊື້ໃຫ້ລົດຖີບ ແລ້ວກໍໂທລະສັບໜ່ວຍໜຶ່ງ. ຂອງສະກຸນນີ້ ນ້ອງອາເບີຍນະ. ໂດຍ. ໄດ້ຍິນຂ່າວ. ບັດນີ້ຊິບໍ່ໄດ້ນອນອີກແລ້ວໃນເຄືອຈານບັດນີ້ເນາະ. ໂດຍ. ແມ່ນແຫຼະ. ເປັນຫ່ວງນ້ອງເພິ່ນຢູ່ເດ້. ໂດຍ. ລາງເທື່ອນອນຫຼັບ ກິ້ງລົງ ກິ້ງຕົກລົງຫັ້ນຊິເຈັບບໍ່ປະຕູ? ບໍ່ຄູ່ມືເລີຍ ຖ້າວ່າຕົກອັນນັ້ນກໍແລ້ວ ຢ້ານໄປເລີຍເນາະ. ຢ້ານໄປເລີຍ. ແຂ້ງຫັກຂາຫັກນີ້ກໍແຮ່ງຊິທໍລະມານເຈົ້າຂອງຕື່ມອີກ. ຢ້ານໄປ ຢ້ານໄປເລີຍຫັ້ນຕິ ຢ້ານຫົວສັກລົງກ່ອນນັ້ນ. ໄປກັນ ເວົ້າບໍ່ໄດ້ແລ້ວ ເຮົານອນ ໄປພາດໃສ່ຂອນໄມ້ເລີຍເນາະ ອັນນ່າ ບໍ່ແມ່ນວ່າ ນອນຢູ່ໂລດ ກິ້ງໄປກິ້ງມາຕົກປຸບ ຫ້ວຍ ໄປຕົກໃສ່ອັນນັ້ນ ຄໍຫັກເຮັດຈັ່ງໃດຊະເນາະ. ແກ່ນໄມ້ລ່ອນແຖວນັ້ນກໍຢ້ານບໍ່ຮູ້ຫຍັງເລີຍນະ. ມາຊ່ວຍແລ້ວກໍພໍຢູ່ດີມີແຮງຄືຄູ່ມື້ນີ້ ພໍໄດ້ກໍເພິ່ນຊ່ວຍ ລູກເອີຍ ວ່າເຈົ້າຢູ່ໄປໃສເດີ ພໍ່ບອກຫັ້ນ ຄັນເຈົ້າບໍ່ຢູ່ນຳພໍ່ຫັ້ນນະ. ໂດຍວ່າ ເຈົ້າປົບໜ້າປົບຫຼັງວ່າ ເພິ່ນວ່າ ຄົນມາຫຼາຍ ຂ້ອຍຢ້ານ ຂ້ອຍປົບ. ແຕ່ວ່າເປັນອີ່ຫຍັງບໍ່ ຂ້ອຍຢາກປົບ ຂ້ອຍບໍ່ຢາກໄປທັງໝົດລະວ່າ ມັນເປັນໃນໃຈຢາກໃຫ້ໄປລະວ່າ. ວ່າມັນຊິຢູ່ນຳ ເປັນໃນໃຈ ເຮົາວ່າຈັກແນວໃດ ໝໍວ່າເຮົາອົດບໍ່ໄດ້ກໍເລີຍຫົວນະ. ລະວ່າ ຄືມື້ນັ້ນແຫຼະ ຊິເມືອມື້ນັ້ນກະ ຜ້າກະປະ ບັດຕອນນຳມາວ່າບໍ່ໄດ້ປະ ນຳມາຮອດເສີຍ. ເອົາ ເອົາເດີ ເອົາໃຫ້ໄດ້ ຢູ່ໃນເດີວະ ເອົາຝາກ ຝາກໃຫ້ບ່າວແອນເອົາໄປໃຫ້ນ້ອງເບີຍ. ໝູນີ້ກໍຝາກເອົາເມືອໃຫ້ມັນ. ບໍ່ ເພິ່ນມີສອງອັນຕິ. ຢາກໃຫ້ພໍ່ຊິເດີ ບອກໄປເດີ ເພິ່ນມີສອງອັນ. ວ່າພໍ່ເດີ ເອົາແຕ່ຜ້າແຫຼະ ຢ້ານມັນເອົາຜ້າເຂົາເຈົ້ານະ. ໜາວຊ້ຳເນາະ. ໂດຍ. ລົມອູ້ຊ້ຳ. ມັນມີສອງອັນ ບ່າວແອນຊື້ມາໃຫ້ຢູ່ມື້ນະ. ຜ້າກະດາມເຫຼັກ ເອົາມາປະຢູ່ພີ້. ຜ້າເພິ່ນບໍ່? ນີ້ ຜ້າເພິ່ນ ເມືອຫັ້ນແຫຼະ ວ່າຊິຢູ່ນຳພໍ່ນັ້ນ ບໍ່ຈັກເມືອແລ້ວ ປາຮອດຜ້າ ຜ້າກັບໝວກນີ້ ແລ້ວເມືອພຸ້ນແລ້ວ ລະວ່າໄດ້ໝວກສອງອັນແລ້ວ ພໍ່ຂໍຕົວນີ້ບອກເພິ່ນແລ້ວ ມີຜ້ານີ້ໃຫ້ພວກລູກໄປສົ່ງໃຫ້ເພິ່ນແດ່ເດີ ຢ່າໄປຢືມຜ້າເຂົານະ ຈັ່ງນັ້ນເຂົາຊິຕີຍ້ອນຜ້າຕົວນີ້ພຸ້ນ. ຈັ່ງນັ້ນເຂົາວ່າໄປຂາຍຜ້າເຂົາອີກແລ້ວ ຢືມໄປນະ. ຂໍເກັບເອົາໄວ້. ຜ້າໜຶ່ງໃຊ້ຜ້າໄປຊື້ຊຸມບໍ່ຫຼ້າເພິ່ນບໍ່ຈັກ ຫຼືວ່າຈັ່ງໃດ. ບໍ່ຈັກ. ຢ້ານຜ້າ ບໍ່ແມ່ນເນາະ ມັນເກົ່າແລ້ວເນາະ. ນີ້ແຫຼະມັນຈະຫັກ ນີ້ຊິຫັກ ເກົ່າ ບໍ່ແມ່ນດອກ. ອັນຄົນໃນບ້ານ ຢ້ານຢືມເຂົາມາ ຕີມາ ຢ້ານຢືມເຂົາມາ ຢ້ານເລື່ອງມັນ ນະຮັກ ມັນມີຮອຍແຕກແລ້ວ. ອັນນີ້ຜ້າປະຕູ. ເອົາ ບ່າວແອນຊິໄປສົ່ງລົດກ່ອນໄດ້ບັດນີ້ ຢ້ານເຂົາຊິໄປພຸ້ນຊີ້ນະ. ພີ່ນ້ອງ ກໍໃຫ້ບ່າວສາພົນໄປສົ່ງລົດກ່ອນ. ໄກເຕີບບໍ່ນີ້ຫະ? ບໍ່ນະ ບໍ່ໄດ້ໄກ ນີ້ເລີຍບ້ານນີ້ໄປໜ້ອຍໜຶ່ງ. ມັນກັບຕົວນີ້ ຢາກເພິ່ນຢາກໃຊ້ເນາະລົດກະ ບາງເທື່ອເພິ່ນມີທາງໄປກໍມີໄດ໋. ອັນນີ້ກໍ ສະບາຍດີນ້ອງສາພົນ. ອ້າວ ສະບາຍດີ ໄປກ່ອນເດີ. ດຽວຊິແລ່ນໄປເອົາເດີ. ມີແຕ່ຖ່າຍຄລິບພໍ່ຕູ້ໃຫ້ມັນຈົບຄລິບກ່ອນເນາະພີ່ນ້ອງ ຫຼັງຈາກນັ້ນກໍພຸ້ນແຫຼະ ເຂົ້າໄປບ້ານນ້ອງອາເບີຍເນາະ. ອໍ ຄ່ຳເຕີບໄດ໋ເພື່ອຈະຂັບຮອດເນາະພໍ່ຕູ້ ໄປທາງລັດມັນພັດຍາກ. ໃຊ່ ມີຊາຍຫຼາຍ. ໄປຕົວນັ້ນໂຄ້ງ ໄປຕົວນັ້ນມັນໄກອີ່ຫຼີເດ້. ໄປຕົວນັ້ນໄປຫາລຸງໝົດ ໄປຫາລຸງໝົດ ໂຄ້ງຮອດບ້ານທະແລ ພຸ້ນແຫຼະ ໂຄ້ງເຂົາພຸ້ນແຫຼະ. ບ້ານທະແລໂຄ້ງເຂົາ ໄກໄປເນາະ. ໄກແຮງເດ້ໄປພຸ້ນ. ເອົາໄປທາງນີ້ຫັ້ນ ສ່ຳເມືອງພະລານພຸ້ນເນາະ. ເອີ ລະດັບພຸ້ນແຫຼະ. ອໍ 30 ຫຼັກ ເຈົ້າໄປນີ້ອັນ ແຕ່ວ່າຖືກຢູ່ຫົນທາງ ແຕ່ວ່າເຈົ້າບໍ່ແວ່ໄປຫົນທາງນ້ອຍ ໄປຕາມຫົນທາງນ້ອຍ ລັດໃສ່ຫ້ວຍຕົວນັ້ນກໍຂຶ້ນບ້ານເລີຍ. ບໍ່ຈັກທາງແວ່ນີ້ແຫຼະ. ໄກຢູ່ ໄກອີ່ຫຼີ ຟັງເວົ້າເຫັນເວົ້າ ເຂົາເວົ້າໃສ່ແລ້ວກໍວ່າສະມີໃສ່ຫຼາຍແຫຼະ ໃສ່ຫຼາຍ ເປັນໄປທາງແດງໄປແລ້ວ ທາງແດງກວ່າ ຊາຍຫຼາຍຍາວໄປຕະຫຼອດບໍ່? ເອີ ຍາວຈົນຮອດພຸ້ນແຫຼະພຸ້ນ ແລ້ວບໍ່ລັກຊາຍນະ. ໂອ້ ຕັ້ງແຕ່ທາງແວ່ໄປແລ້ວພີ້. ຄັນພໍ່ໄປນຳຄື ຖ້າພໍ່ຢູ່ນີ້ ຮ້ອຍເຈັດສິບ ຈັກບໍ່ປ່ອຍພາໄປ ລັດຕົວນີ້ ລັດຕົວນີ້ ແຕ່ຮອດບ້ານນີ້ຜູ້ດຽວ ໄປຊະ. ດູລະວ່າຍ່າງນີ້ຊົ່ວໂມງໜຶ່ງ 2 ຊົ່ວໂມງ 2 ຊົ່ວໂມງ 2 ຊົ່ວໂມງ. ໂອ້ ສາຍຝົນໄປແລ້ວເນາະພີ່ນ້ອງ ໂອ້ ເອົາລົດໄປຕາຄອງເຂົາແລ້ວພຸ້ນເນາະພີ່ນ້ອງ. ໂອ້ ໄປແລ້ວວ່າສາຍຝົນ ໂອ້ ເກັ່ງຢູ່ ຂັບລົດກໍເປັນນະພີ່ນ້ອງ ທາງລົດກໍຍາວໆແຖວນີ້ ໃສ່ມັນຮອດ 50 ສອບພຸ້ນເນາະພີ່ນ້ອງ. ເພິ່ນໄດ້ໄປ ມັນເປັນແຫຼ່ງເຂົ້າ ຂໍເຂົ້າ ຂໍນ້ຳນະ ກໍເລີຍເປັນເນາະ ເຂົາຮຽນໃຫ້ແລ້ວ. ດີແຫຼະ ກໍຮຽນຮູ້ໄປນຳ. ເຂົາສອນໃຫ້ແບບນີ້ແບບນັ້ນກໍເປັນ ໄປບໍ່ມີເຂົ້າກິນເດ້. ຢາງລົດຂ້ອຍອ່ອນແລ້ວ ຮົ່ວແລ້ວຈັກ. ມັນແມ່ນຢາງຮົ່ວບໍ່ຈັກ ບໍ່ ອ່ອນຮົ່ວເລີຍ. ໂອ້ ແທ້ໄດ໋ນີ້. ໂອ້ຍ ຢາງຮົ່ວແລ້ວອັນນີ້ຮະ. ຢາງຮົ່ວແລ້ວອັນນີ້ນະ. ໂອ້ຍ ຢາງຮົ່ວແລ້ວໄດ໋ນີ້ນະ. ຢາງຮົ່ວແລ້ວ. ມື້ໜ້າເຂົ້າມາກໍຍັງຮົ່ວມື້ໜ້າ. ກໍປະມານນີ້ນະພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍນະພີ່ນ້ອງ ແວະວຽນເຂົ້າມາອັບເດດເພິ່ນເລັກໆນ້ອຍໆນະພີ່ນ້ອງ. ຫຼັງຈາກນັ້ນກໍຈະໄປຫາທາງນ້ອງອາເບີຍເພິ່ນພຸ້ນແຫຼະເນາະພີ່ນ້ອງເນາະ. ກະຄ່ຳພໍສົມຄວນແລ້ວໄດ໋ 2 ໂມງກວ່າໆແລ້ວ ເພື່ອກັບໄປກັບມາກໍ ໂອ້ ພາເພິ່ນໄປຈອດຫັ້ນບໍ່ຈ້ອຍ? ເນາະພີ່ນ້ອງ ສຳລັບຄລິບນີ້ກໍຂໍຈົບກ່ອນນະພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າຄລິບໃນເນາະ. ສະບາຍດີ ແລະ ສະຫວັດດີ.